ສະບາຍດີເນາະ, ມື້ນີ້ກະຊິມາຣີວິວແອັບ GPT Coin ເນາະ, ແອັບທີ່ຫາກະເປີດໂຕມາໃໝ່ເນາະ. ເຊິ່ງແອັບໂຕນີ້ເນາະ ມີຫຼາຍຄົນຖາມເນາະວ່າລົງທຶນເທົ່າໃດເນາະ. ຄືຕອນຫາກະເປີດໃໝ່ໆນີ້ ລົງທຶນ 10 ຫຼຽນເນາະ, 10 ຫຼຽນນີ້ບໍ່ແມ່ນລົງທຶນເນາະ, ເປັນເປີດກະເປົາເນາະ. ລົງທຶນແທ້ແມ່ນ 100 ຫຼຽນເນາະ, 100 ຫຼຽນ 100 US. ໂຕນີ້ຈະເປັນໂຕຂ້ອຍເປີດກະເປົາເນາະ, ຂ້ອຍຫາກະເປີດກະເປົາ ຂ້ອຍໄດ້ຢູ່ 5.24 ຫຼຽນເນາະ. ມັນຈະປັນຜົນໃຫ້ຂ້ອຍມື້ລະ 0.12 ຫຼຽນເນາະ ໂຕນີ້ເນາະ, ເຊິ່ງເຮົາຝາກແຕ່ 10 ຫຼຽນໂຕນີ້ເນາະ. ແລ້ວບັດນີ້ເຮົາມາເບິ່ງໂຕເຮົາຝາກ 100 ຫຼຽນເນາະ. ໂຕ 100 ຫຼຽນນີ້ກໍຈະມາໂຕນີ້ເນາະ, ມັນຈະປັນຜົນໃຫ້ເຮົາມື້ລະ 1.2 ຫຼຽນເນາະ ໂຕນີ້ເນາະ. ຄົບສັນຍາ 60 ວັນເນາະ, ເຮົາສາມາດຖອນທັງທຶນ ແລ້ວກະຖອນທັງກຳໄລອອກໄດ້ເລີຍເນາະ. ໂຕນີ້ມັນຈະມີຝາກ 7 ວັນ ແລ້ວກະຝາກ 60 ວັນເນາະ. ໃຜທີ່ສົນໃຈຝາກ 7 ວັນກໍຝາກ 7 ວັນເນາະ, ຝາກ 10 ວັນກໍຝາກ 10 ວັນ. ໂຕນີ້ເປັນແອັບຫາກະເປີດໂຕໃໝ່ເນາະ, ເຊິ່ງຈະວ່າຄວາມສ່ຽງນີ້ກະຫາກມີ ແຕ່ວ່າມັນບໍ່ຄ່ອຍຫຼາຍ ເພາະວ່າເຂົາໃຫ້ເປີເຊັນເຮົານ້ອຍ, ມັນບໍ່ຄືແອັບນ້ອຍເນາະ ທີ່ໃຫ້ເປີເຊັນສູງ ແລ້ວເປີດໂຕສອງສາມມື້ແລ້ວປິດເນາະ. ໂຕນີ້ເວລາເຮົາຈະເບິ່ງກະເປົາເນາະ, ເວລາຈະເຕີມ ແຕະເຂົ້າບ່ອນ Wallet ນີ້ເນາະ, ແລ້ວກະສຳເນົາກະເປົາໂຕນີ້ເນາະ. ກະເປົາໂຕນີ້ເນາະ ຈະເປັນອັນ USDT PRC20 ເນາະ, ຈະບໍ່ແມ່ນ TRC20 ເນາະ ໂຕນີ້ເນາະ. ໃຜມີ PRC20 ກໍສາມາດເຕີມເອງໄດ້ເນາະ, ຫຼືວ່າຢາກໃຫ້ຄົນອື່ນເຕີມກໍສາມາດເຕີມໄດ້. ຄັດລອກໂຕນີ້ເນາະ ຢູ່ເທິງກໍໄດ້ເນາະ, ຫຼືວ່າຄັດລອກຢູ່ລຸ່ມນີ້ກໍໄດ້ເນາະ. ແລ້ວກະສົ່ງໃຫ້ກັບຜູ້ທີ່ເຂົາຈະເຕີມໃຫ້. ວິທີຖອນເນາະ, ວິທີຖອນກໍຄື ເວລາເຮົາຢາກຖອນເນາະ ໃຫ້ເຂົ້າບ່ອນໂຕນີ້ເນາະ, ແລ້ວມາປິດສັນຍາໂຕນີ້, ແລ້ວກະສາມາດຖອນມາໃສ່ຢູ່ກະເປົາເຮົາໄດ້ເລີຍເນາະ. ຫຼັງຈາກຖອນແລ້ວເນາະ, ຖອນມາຢູ່ໃນໜ້າກະເປົາໂຕນີ້ແລ້ວ, ເຮົາກະສາມາດຖອນໄປໃສ່ຢູ່ອັນກະເປົາເຮົາຫັ້ນໄດ້ເນາະ. ກະເປົາ Trust Wallet ກໍໄດ້ ຫຼືວ່າ Binance ກໍໄດ້ເນາະ, ກະເປົາອີ່ຫຍັງກໍໄດ້ເນາະ ທີ່ມັນສາມາດຮອງຮັບຫຼຽນໂຕນີ້ເນາະ. ຫຼືວ່າໃຜທີ່ຢາກຖອນ ຖອນໃຫ້ຜູ້ອື່ນກໍໄດ້ເນາະ, ແລ້ວກະໃຫ້ເຂົາເຈົ້າໂອນເປັນເງິນກີບໃຫ້ເຮົາເລີຍກໍໄດ້. ກໍມີແຕ່ສ່ຳນີ້ເນາະ ແອັບໂຕນີ້ GPT Coin ນີ້.